ຫັນ FC ຄອມເມັນມາຫຼາຍຄົນເນາະ ພີ່ນ້ອງເນາະ ວ່າຢາກໃຫ້ບ່າວແອນນີ້ເອົາຕົ້ນໝາກຫຸ່ງໄປຝາກທາງນ້ອງໂອເພິ່ນແດ່ເດີ ກັບນ້ອງແຕ່ເພິ່ນເນາະ. ກະຄືບ່າວແອນກະຕັ້ງໃຈໄວ້ຢູ່ໃດ໋ ພີ່ນ້ອງ ວ່າຊິລົງໄປໃຫ້ທາງນ້ອງໆເພິ່ນ ຫຼັງຈາກທີ່ນ້ອງໂອໃສ່ຕາຂ່າຍແລ້ວ ວ່າຊິລົງໄປໃຫ້ນ້ອງໂອເນາະ. ເພາະວ່າບ່າວແອນກະຫວ່ານໄວ້ຫຼາຍຢູ່ດອກ ເບ້ຍໝາກຫຸ່ງເນາະ. ກະຄືຕົ້ນໂຕນີ້ກະມັນອອກເອງມັນເນາະ ພີ່ນ້ອງ ອອກເອງມັນ ແລ້ວກະຮັກສາມັນໄວ້ ແລ້ວມັນກະໃຫຍ່ເນາະ ພີ່ນ້ອງເນາະ. ເບ້ຍໝາກຫຸ່ງບ່ອນຈະກົ່ນໄປໃຫ້ນ້ອງໂອມື້ອື່ນເນາະ ເພາະວ່າມັນກະໃກ້ຊາຍຄາຫັ້ນນະ ພີ່ນ້ອງເອີຍ. ບ່າວແອນກະຕັ້ງໃຈວ່າຊິຫຼົກອອກຢູ່ແລ້ວ ໂຕນີ້ກະເລີຍວ່າຈະຫຼົກໄປໃຫ້ທາງນ້ອງໆເພິ່ນ ພໍໄດ້ປູກເນາະ ພໍບໍ່ໄດ້ຊື້ເນາະ. ຖືວ່າພໍໄດ້ຕິດນະ ສ່ຳນີ້ນະ ຈະເອົາທັງຮາກທັງຂີ້ດິນເລີຍ. ອັນນີ້ກະຫ້າຕົ້ນແຫຼະ ຢູ່ຂ້າງໜ້າກະຫຼາຍຕົ້ນຢູ່ເນາະ ພໍດີປູກໄດ້ສ່ຳນີ້ ເບ້ຍນ້ອຍໆສ່ຳນີ້. ຖ້າວ່າຕົ້ນມັນໃຫຍ່ ເຮົາກົ່ນໄປແຫຼະ ເວລາທີ່ເຮົາກົ່ນໄປແຫຼະ ດິນມັນແຕກຫັ້ນນະ ພີ່ນ້ອງເອີຍ. ກະຈະກົ່ນໂຕນີ້ແຫຼະໄປໃຫ້ນ້ອງໂອເພິ່ນມື້ອື່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີພີ່ນ້ອງ ບັນຍາກາດ 4 ໂມງກວ່າໆ ຊິເຂົ້າ 5 ໂມງແລ້ວເນາະ. ກະຄືຕອນນີ້ທາງຫຼັງນະກະທາງສາວໄມເພິ່ນກະກຳລັງເກືອໄກ່ເນາະ. ສະບາຍດີ. ທາງສາວໄມເພິ່ນກຳລັງເກືອໄກ່ພີ່ນ້ອງເອີຍ. ຄືບ່າວແອນກັບສາວໄມນີ້ກະມີໄກ່ຢູ່ຈັກໂຕສາວໄມ? 13 ໂຕເນາະ. ລ້ຽງພໍໄດ້ມັນກິນເຂົ້າແຫ້ງເນາະພີ່ນ້ອງເນາະ ເຂົ້າແຫ້ງທີ່ມັນເຫຼືອກິນ ຫຼັງຈາກທີ່ເຮົາອຸ່ນໄວ້ຫຼາຍມື້ແລ້ວມັນກິນບໍ່ໄດ້ຫັ້ນນະ ກະເລີຍວ່ານີ້ແຫຼະ ກະໃສ່ໃຫ້ໄກ່ກິນເນາະ. ແຕ່ກ່ອນນີ້ຈະລ້ຽງເປັດນຳແດ່ເນາະພີ່ນ້ອງ ຄືລ້ຽງເປັດນີ້ມັນຄ່ອນຂ້າງຈະເປືອງຮຳຫຼາຍພີ່ນ້ອງ ບໍ່ໄຫວ ເຮົາຊື້ຮຳທຸກມື້ທຸກມື້ນະ ບໍ່ໄຫວເນາະ. ແລະທີນີ້ລ້ຽງໄກ່ໃຫ້ແດ່ ຫຼັງຈາກທີ່ເຮົາເກືອເລັກໆນ້ອຍໆແລ້ວ ມັນກະໄປຫາເຄ້ຍກິນປວກກິນອີ່ຫຍັງຕາມພາສາຂອງມັນຫັ້ນແຫຼະເນາະ. ກະເຫັນ FC ຄອມເມັນມາຫຼາຍຄົນເນາະພີ່ນ້ອງເນາະ ວ່າຢາກໃຫ້ບ່າວແອນນີ້ເອົາຕົ້ນໝາກຫຸ່ງໄປຝາກທາງນ້ອງໂອເພິ່ນແດ່ເດີ ກັບນ້ອງແຕ່ເພິ່ນເນາະ. ກະຄືບ່າວແອນກະຕັ້ງໃຈໄວ້ຢູ່ໃດ໋ພີ່ນ້ອງ ວ່າຊິລົງໄປໃຫ້ທາງນ້ອງໆເພິ່ນ ຫຼັງຈາກທີ່ນ້ອງໂອໃສ່ຕາຂ່າຍແລ້ວ ວ່າຊິລົງໄປໃຫ້ນ້ອງໂອເນາະ. ເພາະວ່າບ່າວແອນກະຫວ່ານໄວ້ຫຼາຍຢູ່ດອກ ເບ້ຍໝາກຫຸ່ງເນາະ. ກະຄືຕົ້ນໂຕນີ້ກະມັນອອກເອງມັນເນາະພີ່ນ້ອງ ອອກເອງມັນ ແລ້ວກະຮັກສາມັນໄວ້ ແລ້ວມັນກະໃຫຍ່ເນາະພີ່ນ້ອງເນາະ. ເຮົາກິນແລ້ວເຮົາຫວ່ານຖິ້ມແຄ່ນີ້. ແມ່ນ ກິນແລ້ວເຮົາຫວ່ານ ເຮົາຖິ້ມໃນມັນຫັ້ນແຫຼະ ເວົ້າງ່າຍກະໄດ້ ມັນກະເລີຍອອກເນາະ. ຖິ້ມແຕ່ແຄມຫົວມັນອອກ. ດຽວບ່າວແອນຊິພາ FC ໄປເບິ່ງຕົ້ນໝາກຫຸ່ງ ບ່ອນຈະລົງໄປໃຫ້ທາງນ້ອງໂອກັບນ້ອງແຕ່ເພິ່ນກ່ອນເນາະ. ເຊິ່ງມື້ວານນີ້ກະຫຼັງຈາກທີ່ບ່າວແອນຕັດຕົ້ນມ່ວງເນາະ ກະເຫັນ FC ໂອ້ ຈົ່ມເສຍດາຍຫຼາຍຄົນຢູ່ເນາະ. ກະຄືບ່າວແອນນະບໍ່ໄດ້ຕັດເນາະພີ່ນ້ອງ ເພາະບ່າວແອນຮອນລົງ ກົວມັນສູງ ແລະເວລາທີ່ມັນໃຫຍ່ຂຶ້ນມາແລ້ວເຮົາຕັດຍາກຫັ້ນນະ ເພາະວ່າບ່າວແອນຮອນລົງກະຄ່ອນຂ້າງຈະຫຼາຍຄັ້ງແລ້ວເນາະ ຫຼືວ່າຫຼາຍເທື່ອນັ້ນແຫຼະ ເວົ້າໄທສັບລາວ ເວົ້າລາວສັບໄທນັ້ນແຫຼະເນາະ. ຄື FC ເຮົາກະ ເວລາທີ່ບ່າວແອນເວົ້າໄປເພິ່ນກະເຂົ້າໃຈຢູ່ດອກ ເພາະວ່າໄທກັບລາວເຮົາກະສ່ຳບ້ານດຽວກັນເນາະ ຟັງພາສາກັນຮູ້ເລື່ອງຫັ້ນແຫຼະ ເວົ້າງ່າຍກະໄດ້. ເອົາ ດຽວກະຊິພາໄປເບິ່ງຕົ້ນໝາກຫຸ່ງຂ້າງຫຼັງບ້ານກ່ອນພີ່ນ້ອງເອີຍ. ນີ້ແຫຼະ ໄກ່ນ້ອຍກະໄດ້ ອາໄສກິນເຂົ້າທີ່ມັນແຫ້ງຫັ້ນແຫຼະເນາະ. ໂຕໃຫຍ່ໄປແລ້ວຫ້າໂຕ. ແລ້ວກະມີໄກ່ໂຕໃຫຍ່ພ້ອມ. ໂຕໃຫຍ່ຫ້າໂຕ. ນີ້ແຫຼະພີ່ນ້ອງເອີຍ ອັນນີ້ກະຈະເປັນລາວຕາກຜ້າບ່າວແອນ ຝົນຕົກຮຳມື້ກີ້ນີ້ກະໄດ້. ເຊິ່ງໝາກຫຸ່ງນີ້ກະ ໂອ້ຍ ສ່ຳຊິກິນ ບໍ່ແມ່ນວ່າຊິມີບ່ອນດຽວອັນນີ້ໃດ໋. ຢູ່ພຸ້ນບ່າວແອນກະປູກສ່ວນໜຶ່ງເນາະ ຢູ່ດິນໂລ່ງບ່າວແອນໄປເຮັດສວນໄວ້ ເຮັດປູກໄວ້ຢູ່ຫັ້ນ ກະຖືວ່າປີກາຍນີ້ກິນສຸກບັກຫຼາຍເນາະ. ປີນີ້ກະຈະໄດ້ກິນສຸກຄືເກົ່າ. ຕົ້ນຕະເຕ້ຍຕ່ຳໆ ພີ່ນ້ອງ ຈາກດິນຂຶ້ນໄປໝາກພຸ້ນ ພຸ້ນ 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 ພຸ້ນ. ຖືວ່າເດັກນ້ອຍກໍສາມາດປິດໄດ້ນະ ເພາະວ່າມັນເຕ້ຍໆແຮງຫັ້ນນະພີ່ນ້ອງ ມັນໝາກ ໝາກຫຸ່ງຕິ່ງເນາະ. ດຽວເຂົ້າໄປເບິ່ງໂຕທີ່ຈະເອົາໄປໃຫ້ທາງນ້ອງໂອມື້ອື່ນກ່ອນ. ນີ້ແຫຼະ ເບ້ຍມັນກໍຖືວ່າຫຼາຍ. ພີ້ ໄກ່ໃຫຍ່ມັນເຂົ້າມາຢູ່ໃນພີ້ ໄກ່ໃຫຍ່ນະ. ໄກ່ໃຫຍ່ ນີ້ເດ້ ໝາກກ້ວຍສຸກຂຽວເນາະ. ມື້ວານນີ້ແຫຼະ ບ່າວແອນຄ້ຳໄວ້ ຖືວ່າເກົ້າຫວີເນາະ ສ່ຳຊິກິນພີ່ນ້ອງເອີຍ ຫວີລະ 17 18 ໜ່ວຍນີ້ ສ່ຳຊິກິນ ຖືວ່າຕົ້ນໃຫຍ່ ອັນນີ້ກໍໄດ້. ນີ້ແຫຼະ ສູງກໍສູງພີ່ນ້ອງເອີຍ ຕົ້ນມັນຄ່ອນຂ້າງຈະສູງຫຼາຍ. ນີ້ເດ້ ເບ້ຍໝາກຫຸ່ງບ່ອນຈະກົ່ນໄປໃຫ້ນ້ອງໂອມື້ອື່ນເນາະ ເພາະວ່າມັນກະໃກ້ຊາຍຄາຫັ້ນນະພີ່ນ້ອງເອີຍ. ບ່າວແອນກໍຕັ້ງໃຈວ່າຊິຫຼົກອອກຢູ່ແລ້ວ ໂຕນີ້ກໍເລີຍວ່າຈະຫຼົກໄປໃຫ້ທາງນ້ອງໆເພິ່ນ ພໍໄດ້ປູກເນາະ ພໍບໍ່ໄດ້ຊື້ເນາະ. ຖືວ່າພໍໄດ້ຕິດນະ ສ່ຳນີ້ນະ ຈະເອົາທັງຮາກທັງຂີ້ດິນເລີຍ. ອັນນີ້ກະຫ້າຕົ້ນແຫຼະ ຢູ່ຂ້າງນະກະຫຼາຍຕົ້ນຢູ່ເນາະ. ອັນນີ້ຈະເປັນຕົ້ນກ້ວຍ ບ່າວແອນປູກເອງເບິດນີ້ແຫຼະພີ່ນ້ອງເອີຍ. ໝາກຂຽບກໍຖືວ່າຫຼາຍເດ້ ໂອ້ ໝາກຂຽບກໍ ໂອ້ ພໍໄດ້ກິນ ຕີຕາແລ້ວກໍມີ ຕົ້ນນະກໍມີ 3 ປີ ບ່າວແອນປູກ 3 ປີເນາະ. ແຕ່ວ່າມັນໝາກແຕ່ປີກາຍນີ້ ປີກາຍນີ້ກໍຖືວ່າເປັນ 20 ພຸ້ນໄດ໋ຕົ້ນນີ້ 2-3 ປີສາມາດໄດ້ກິນເນາະ. ສ່ວນວ່າຕົ້ນລຳໄຍນີ້ກະເປັນຂອງພໍ່ເຖົ້າເພິ່ນປູກແຕ່ກ່ອນພຸ້ນແຫຼະ ບ່າວແອນມາກະເຫັນເລີຍຕົ້ນລຳໄຍນີ້ ແຕ່ວ່າເປັນປະເພດຕົ້ນອັນນີ້ບ່າວແອນປູກເອງ. ນີ້ແຫຼະ ຕົ້ນກ້ວຍ ມັນກໍບໍ່ຄ່ອຍໃຫຍ່ປານໃດ. ແຕ່ກ່ອນແປນນະພີ່ນ້ອງ ບໍ່ມີເວລາເສຍຫຍ້າ. ນີ້ເດ້ ຕົ້ນໝາກຫຸ່ງ ນີ້ ຕົ້ນຫົວຂ່າ ຫົວສີໄຄ ນີ້ຕົ້ນໝາກຫຸ່ງ ຕົ້ນນີ້ກໍຊິກົ່ນອອກຄືເກົ່າ ເພາະວ່າມັນຊິຂຶ້ນຕາມຊາຍຄາຫັ້ນນະ ກໍຈະໄດ້ກົ່ນອອກ ພໍດີຫົກຕົ້ນເຈັດຕົ້ນນີ້ເດ້. ຊິກົ່ນໄປໃຫ້ທາງນ້ອງແຕ່ເພິ່ນກັບນ້ອງໂອນີ້ເດ້. ເຫັນ FC ຄອມເມັນມາຢູ່ ເພິ່ນວ່າຕົ້ນໝາກຫຸ່ງບ່າວແອນກະຫຼາຍຢູ່ ກົ່ນໃຫ້ນ້ອງແດ່ເດີ. ດຽວຊິກົ່ນໄປໃຫ້ເພິ່ນເນາະພີ່ນ້ອງເນາະ ບໍ່ໄດ້ຍາກ ບ່າວແອນບໍ່ໄດ້ເປັນຄົນຂີ້ຖີ່ເນາະພີ່ນ້ອງເນາະ. ນີ້ ຂະໜາດລົດນ້ອງເພິ່ນຢືມມື້ລະສອງສາມເທື່ອ ບ່າວແອນກະຍັງໃຫ້ຢືມເດ້. ນີ້ເດ້ ຕົ້ນໝາກຫຸ່ງ ພໍດີປູກໄດ້ຊ່ຳນີ້ ເບ້ຍນ້ອຍໆຊ່ຳນີ້. ຖ້າວ່າຕົ້ນມັນໃຫຍ່ ເຮົາກົ່ນໄປແລ້ວ ເວລາທີ່ເຮົາກົ່ນໄປແລ້ວ ດິນມັນແຕກຫັ້ນນະພີ່ນ້ອງເອີຍ ກໍຈະກົ່ນໂຕນີ້ແຫຼະໄປໃຫ້ນ້ອງໂອເພິ່ນມື້ອື່ນ. ນີ້ ໝາກເຜັດກໍມີ ນີ້ແຫຼະ ຕົ້ນໝາກຫຸ່ງມີທົ່ວທີບນີ້ ເພາະວ່າບ່າວແອນຫວ່ານໃສ່ຕາມນີ້ເດ້ພີ່ນ້ອງ ມັນກໍເລີຍອອກນັ້ນ. ນີ້ມັນຈະມີຕົ້ນໝາກຫຸ່ງທຸກບ່ອນ. ອັນນີ້ຈະເປັນເຫງົ້າໝາກມ່ວງເນາະ ປີກາຍນີ້ບ່າວແອນບັກອອກ ເພາະວ່າມັນຂຶ້ນຈຸໆອັນນີ້ເລີຍ ຈຸໆເຮືອນເລີຍຫັ້ນນະ ຢ້ານມັນຕຳເຮືອນແລ້ວມັນແຕກມາ ມັນເສຍຫາຍ. ອັນນີ້ຈະເປັນຮົ້ວ ຮົ້ວບ່າວແອນກໍໄດ້ ກໍມີແຕ່ໄມ້ນີ້ແຫຼະພີ່ນ້ອງເອີຍ ໄມ້ຫຼາຍໆເດ້. ນີ້ ເພາະວ່າເສົາໄມ້ເດ້ ເສົາໄມ້ ແລ້ວກະມີປີກແປ້ນນຳແດ່. ນີ້ແຫຼະປີກແປ້ນ ເອົາເຮັດຮົ້ວ. ຖ້າແມ່ນໃສ່ເສົາດິນຄືຊິໂອເຄ. ໂຊນທາງນີ້ກໍຈະເປັນຜ້າກັນແສງເນາະ ຜ້າກັນແສງເອົາເຮັດຮົ້ວ ເພາະວ່າຕາຂ່າຍມັນເຕ້ຍໆຫັ້ນນະ ມັນບໍ່ຫວິດ. ເວລາໄກ່ກະອັນຫຸ່ງ ມັນກະອອກໄປໃສ່ດິນດອນຕອນຫຍ້າຂອງເພິ່ນ ເພິ່ນກະວ່າຫັ້ນແຫຼະພີ່ນ້ອງເອີຍ. ເຮົາກະເລີຍໃສ່ຜ້າກັນແສງຂຶ້ນໄປອີກ. ນີ້ແຫຼະ ນີ້ແຫຼະ ໄກ່ບ່າວແອນກະໄດ້ ລູກກ້ວຍນີ້ກໍຄ່ອນຂ້າງຈະຫຼາຍເນາະ ບໍລິເວນລອບໆບ້ານແຫຼະພີ່ນ້ອງເອີຍ. ຖືວ່າແບບຍາມແລ້ງບ່າວແອນກໍປູກຜັກນະຫັ້ນເດ້ ເຮັດຂະໜານຜັກປູກນະຫັ້ນ ກິນແບບພໍພຽງຄອກໄກ່ເນາະພີ່ນ້ອງ ໄກ່ບໍ່ໄດ້ຫຼາຍ ກໍເລີຍເຮັດສົມໄກ່ນີ້ແຫຼະ ນີ້ເດ້ ກະເບື້ອງສ່ວນມັນທີ່ເຫຼືອຫັ້ນແຫຼະ. ນີ້ເດ້ ໄກ່ບ່າວແອນແຫຼະ. ດຽວພາໄປເບິ່ງຂ້າງໜ້າບ້ານກ່ອນ ເພາະວ່າບ່າວແອນບໍ່ໄດ້ຕັດມື້ວານນີ້ເນາະ. ຫຍັງນີ້ ລາວອອກໄປນາ ນີ້ແຫຼະ ວານນີ້ກະຍັງບໍ່ທັນໄດ້ເກັບຊ້ຳຂີ້ເຫຍື້ອ ເພາະວ່າມັນຄ່ຳກ່ອນ ເພື່ອບ່າວແອນຮອນແລ້ວ ກະມັນກະຈົນຄ່ຳເນາະ. ມື້ວານນີ້ກະຮອນໄປສອງຕົ້ນ ໄມ້ຄູນ ຮອນໃຫ້ທາງປ້າເພິ່ນນີ້ແຫຼະ ຮອນໂຕນີ້ເນາະ. ນີ້ລະ ພີ່ນ້ອງເອີຍ ແທງນ້ຳປ້ານີ້ ຄັນໄດ້ແທງນ້ຳຊີ້ກໍໂອເຄ ເວລາທີ່ເຮົາເປີດນ້ຳເປີດໃນສະດວກສະບາຍ. ເວລາໄຟດັບ ຝົນຕົກຟ້າລົງ ເວລາທີ່ບໍ່ສາມາດໃຊ້ໄຟຟ້າໄດ້ ເຮົາກໍຍັງສາມາດໃຊ້ໂຕນີ້ໄດ້ນັ້ນແຫຼະ. ນີ້ເດ້ ຕົ້ນໄມ້ບ່າວແອນຮອນລົງມື້ວານນີ້ ຢ້ານມັນໃຫຍ່ຖ້ວມຫຼັງຄາແລ້ວມັນຮອນຍາກຫັ້ນແຫຼະ. ງ່າໃດທີ່ມັນຍັງສາມາດອອກໝາກອອກຜົນໄດ້ ບ່າວແອນກະຈົ່ງໄວ້. ງ່າໃດທີ່ມັນເວອອກໄປຈາກເຮືອນບ່າວແອນຫັ້ນນະ ພີ່ນ້ອງເອີຍ ກະເລີຍຈົ່ງໄວ້ນີ້ແຫຼະ ບໍ່ໄດ້ຮອນອອກເບິດດອກ. ຄືຕອນນີ້ກະຊິກວາດຂີ້ເຫຍື້ອກ່ອນ ເພາະວ່າວານນີ້ມັນຄ່ຳ ກະເລີຍບໍ່ໄດ້ກວາດ. ນີ້ແຫຼະ ຮົ້ວເຮືອນນີ້ເນາະ ພີ່ນ້ອງເອີຍ. ນີ້ແຫຼະ ຂ້າງເຮືອນ ບາງທີ FC ເພິ່ນຢາກເຫັນເດ້ ຄືຫຼາຍໆຄົນເພິ່ນກໍຄອມເມັນມາວ່າ ໂອ້ ທາສີຂຽວຄືຊິງາມ ເພິ່ນວ່າເນາະ. ບໍ່ມີເງິນມີຄຳທາ ພີ່ນ້ອງເອີຍ. ຄືສີສະແລັກນີ້ກໍທາແຕ່ດ້ານໜ້າດ້ານຂ້າງ ແລ້ວກໍບໍ່ໄດ້ທາ ທາເຮັດຄືມັນແລ້ວໜຶ່ງ. ເພາະວ່າອັນນີ້ກໍສີເຫຼືອຈາກເຮືອນເພິ່ນຫັ້ນແຫຼະ ແລ້ວກໍເອົາມາທາເນາະ. ນີ້ແຫຼະ ແຕ່ກ່ອນມັນຈະມີຕົ້ນໝາກມ່ວງຂຽວສະເຫວີຍຢູ່ໃນນີ້ ຂຶ້ນໄປໃນນີ້ແຫຼະ ແຕ່ວ່າມັນຈຸຫຼັງຄາພໍດີ. ກະຖ້າຖາມວ່າເສຍດາຍບໍ່ ບາງອອກເສຍດາຍ ພີ່ນ້ອງເອີຍ. ດຽວກະກວາດຂີ້ເຫຍື້ອກ່ອນ ກວາດຂີ້ເຫຍື້ອກ່ອນ ພີ່ນ້ອງເອີຍ. ຈະເອົາຂີ້ເຫຍື້ອຈູດ ວານນີ້ບໍ່ໄດ້ຈູດເດ້. ມາເປັນມືກ້ອງໃຫ້ ເປັນມືກ້ອງໃຫ້ແດ່ ໃຫ້ສະໄໝເປັນມືກ້ອງກ່ອນ. ຕົວນີ້ກໍເອົາໄວ້ຄືນ ໂດຍ ເອົາໄວ້ຄືນ ເພາະວ່າກວາດໄວ້ແຕ່ວານນີ້ພຸ້ນແຫຼະ ອັນນີ້ນະ ແຕ່ວ່າໄກ່ມັນເຂ່ຍອີກ ໄກ່ມັນເຂ່ຍ ແລ້ວກໍເອົາໄປຈູດກ່ອນບາດນີ້. ວານນີ້ກໍຕົກຄ່ຳແລ້ວ ພີ່ນ້ອງເອີຍ ໃສ່ລົດໄຖ. ເຕີຍ ລໍ້ເດີເຕີຍ ເອົາລໍ້ມາແດ່ ເອີຍ ເລັວ. ບໍ່ທຳຄວາມສະອາດ ຢ້ານງູງຽວ ຂຽວປອມ ເປັນຫຍັງເຮັດ? ມາເລັວໆ ມາເລັວໆ ນີ້ແຫຼະ ຫຼານນ້ອຍ ເພື່ອນຜູ້ນີ້ແຫຼະທີ່ບ່າວແອນໄປຖ່າຍມື້ກ່ອນໆ ທີ່ວ່າທາງລຸງເພິ່ນສາບຢູ່ຫັ້ນ ເພື່ອນຜູ້ນ້ອຍໆນີ້ແຫຼະ ລູກກຳພ້າ ພໍ່ແມ່ຍັງເບິດ ພໍ່ແມ່ແຍກທາງ ວ່າງ່າຍໆກໍໄດ້. ກ້ອງໃຫ້ຊະເດີ ງົວນີ້ເດີ. ດຽວເອົາຂີ້ເຫຍື້ອໄປຖິ້ມກ່ອນ ພີ່ນ້ອງ ໄປຖິ້ມພຸ້ນແຫຼະ ທາງຫຼັງບ້ານພຸ້ນເລີຍ. ດຽວເບິ່ງບ່າວແອນຊິຫິ້ວໄປພຸ້ນແຫຼະ. ໂອ້ ຕຳແລ້ວ ງົວກໍຊິຕຳກ້ອງ ພີ່ນ້ອງເອີຍ. ບໍ່ໄດ້ ບໍ່ໄດ້ ງົວນີ້. ນີ້ແຫຼະບັນຍາກາດຢູ່ເຮືອນຢູ່ຊານຍາມແລງໆ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍບໍລິເວນຮອບໆບ້ານເລັກໆນ້ອຍໆ ກໍມີແຕ່ວ່າມື້ອື່ນພຸ້ນແຫຼະ ໜ້າຈະໄດ້ຂົນກົກມະລະກໍ ຫຼືວ່າກົກໝາກຫຸ່ງໄປໃຫ້ທາງນ້ອງແກ້ເພິ່ນເນາະ. ເອົາ ຖ້າຊັ້ນກໍຂໍຕົວຈົບຄລິບກ່ອນເດີພີ່ນ້ອງເອີຍ ໄວ້ພໍ້ກັນຄລິບໜ້າຄລິບໃນ. ຈັ່ງໃດກໍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ຄອຍເຂົ້າມາຕິດຕາມຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊໃຫ້ ເປັນກຳລັງໃຈໃຫ້ທາງບ່າວແອນສະເໝີມາ. ເອົາ ຂໍຕົວລາໄປກ່ອນ ຢູ່ດີມີແຮງພີ່ນ້ອງ.